ຍ້າຍມາກໍໃຫ້ມາຂາຍຢູ່ກາງແຈ້ງນີ້ ບໍ່ໄດ້ຂາຍຢູ່ບ່ອນໃນຮົ່ມ ມັນຈະບໍ່ໄດ້ເຊີງການທ່ອງທ່ຽວພໍປານໃດເນາະ ໃນການຍ້າຍຕະຫຼາດມານີ້ຫັ້ນ. ຢາກຂໍໃຫ້ເພິ່ນນັ້ນກັບມາເປີດຄືເກົ່າເນາະ ຢາກມາຂາຍຄືເກົ່າຫັ້ນນະ ເພາະວ່າເສຍດາຍບັນຍາກາດ. ສະບາຍດີ ບັນຍາກາດຕອນເຊົ້າໆ 6 ໂມງຕອນເຊົ້າໃນຕອນນີ້ຢູ່ທີ່ວັງວຽງເນາະ ງຽບສະຫງົບດີ ອາກາດດີແຮງ. ເຮົາຈະພາໄປຍ່າງເລາະເບິ່ງບັນຍາກາດຕະຫຼາດເຊົ້າໃນຕອນເຊົ້າຢູ່ທີ່ວັງວຽງນຳກັນ ເມືອງວັງວຽງ ກັບບັນຍາກາດຟ້າມືດຄຶ້ມ ຝົນກຳລັງຈະມາ ຝົນກໍຈະຕົກຕະຫຼອດ ຊ່ວງນີ້ກໍຄືເຂົ້າສູ່ລະດູຝົນເນາະ ຝົນກໍຈະຕົກເປັນໄລຍະ ໄລຍະ ໄລຍະ ມື້ໜຶ່ງກໍຈະມີຕົກແດ່ ແດດແດ່ ປະມານຫັ້ນນະ ບາງມື້ກໍອາດຈະຕົກຫຼາຍແດ່ຈັ່ງຊີ້ ມືດຄຶ້ມມາແບບນີ້ເລີຍ. ບ່ອນລຸ່ມເພິ່ນກໍຈະມີຂຶ້ນທຸກມື້ ທຸກເຊົ້າທຸກແລງນະທຸກຄົນ. ໄດ້ຍິນວ່າເຂົາເຈົ້າຍ້າຍຕະຫຼາດໄປຂາຍຢູ່ຈຸດໃດ ເຂົາເຈົ້າເນັ້ນມາຂາຍຢູ່ຈຸດໃດ. ດຽວເຮົາລອງມາເບິ່ງນຳກັນນະ ມີຫຍັງແດ່ຂາຍ. ມາຫຼິ້ນມາເຊົ້າເກີນໄປລະ ເຂົາເຈົ້າຍັງບໍ່ທັນມາຕະຫຼາດ 6 ໂມງ. ໄຂ່ມົດແດງກໍມີເດ້ ໄຂ່ມົດແດງ ສົ້ມຜັກກາດ. ລົງຈາກນີ້ໄປນີ້ຈະເປັນນ້ຳຊອງນະທຸກຄົນ ເບິ່ງເບື້ອງຟາກພຸ້ນນີ້ ພູຜາ ປ່າໄມ້ ແລ້ວກໍວິວຄວາມງາມ. ເຂົາເຈົ້າຂາຍຢູ່ທາງໃດຕະຫຼາດ? ມ່ວງກັບປາ. ໃຫ້ມັນຮ້າຍກ່ອນເນາະ ເຮົາຮ້າຍກ່ອນມັນ. ອາຈານຕົວເຍີໂລດ ຕົວເຍີ. ມື້ນີ້ວັນສິນວັນພະ ຫຼືວ່າມີແຕ່ເທົ່ານີ້ວ່າຕະຫຼາດ ຫຼືວ່າຈັ່ງໃດ? ປົກກະຕິເຂົາເຈົ້າຂາຍຕັ້ງແຕ່ຈຸດນີ້ ແລ້ວກໍຂາຍຍາວໄປ ແຕ່ໄດ້ຍິນວ່າເຂົາເຈົ້າຍ້າຍບ່ອນຂາຍ ຍ້າຍຕະຫຼາດ ເຂົາເຈົ້າຍ້າຍໄປໃສ? ດຽວຈະລອງຍ່າງຫາກໍໄດ້. ເຂົາເຈົ້າຂາຍຢູ່ໃນພຸ້ນຫວາ ຫຼືວ່າຈັ່ງໃດ? ເຫັນແຕ່ເຂົາເຈົ້າຂາຍຢູ່ບ່ອນຫັ້ນບໍ່ຫຼາຍນະ ສອງສາມຄົນ. ປົກກະຕິເຂົາເຈົ້າຈະມີຕະຫຼາດຢູ່ບ່ອນນີ້ຍາວໄປ ແລ້ວຄົນກໍຈະມາຊື້ກັນຢູ່ນີ້ ຈະໄດ້ບັນຍາກາດອີກແບບໜຶ່ງນະ. ເບິ່ງບັນຍາກາດຊ່ວງເຊົ້າ ບ່ອນລຸ່ມກໍຂຶ້ນບໍ່ຄ່ອຍຫຼາຍ. ໄດ້ ຄົນລາວ ໄດ້ມາຫຼິ້ນ. ເຈົ້າເປັນຄົນນີ້ຫວາ? ອ້າວ ປົກກະຕິເຂົາເຈົ້າຊິຂາຍຢູ່ນີ້ ຕະຫຼາດຈະຢູ່ນີ້ ແລ້ວກໍຂາຍຢູ່ແຖວນີ້. ເຂົາເຈົ້າຈະຂາຍຢູ່ຕັ້ງແຕ່ບ່ອນເຫາະມັນນະ ຂາຍຍາວເຂົ້າມາບ່ອນນີ້ ຂາຍບົນທາງໂຄ້ງນີ້ກໍຄືຂາຍ ແລ້ວກໍເຂົາຈະຖ່າຍຕະຫຼາດ ເຂົາຈະມາເລາະຕະຫຼາດ ແລ້ວກໍເບິ່ງວິວຢູ່ບ່ອນນີ້ນຳເນາະ ຈະເຫັນວິວແບບຜາ ເຫັນວິວຫຍັງ ເຫັນວິວຕະຫຼາດ ແຕ່ວ່າຕອນນີ້ຕະຫຼາດຫາຍໄປໃສວະ? ມາໄດ້ດົນມາແລ້ວ ບໍ່ເຫັນເລີຍ ໄດ້ຍິນວ່າເຂົາເຈົ້າຍ້າຍລົງໄປທາງບ່ອນໃດ. ໂອ້ ທຸກຄົນ ກໍຄືມີແຕ່ເທົ່ານັ້ນ ມີແຕ່ເທົ່າທີ່ປະດັບດິນຖ່າຍມາເມື່ອກີ້ນີ້ ກໍຄືເພິ່ນບໍ່ໃຫ້ຂາຍແລ້ວຢູ່ແຖວນີ້ ເພິ່ນໃຫ້ໄປຂາຍຢູ່ຕະຫຼາດ ຢູ່ຕະຫຼາດທີ່ເພິ່ນເຮັດໄວ້ປະມານຫັ້ນເນາະ ຫຼືຈັ່ງໃດນີ້ແຫຼະ. ໂອ້ ທຸກຄົນ ເສຍດາຍບັນຍາກາດນະ ເພາະວ່າມັນເປັນສະເໜ່ຂອງວັງວຽງນະ ເວລານັກທ່ອງທ່ຽວມາທ່ຽວມາອັນນັ້ນ ຈະຕ້ອງມີຂາຍແນວກິນ ມີຂາຍເປັນຕະຫຼາດຢູ່ນີ້ເນາະ. ປົກກະຕິເຂົາເຈົ້າກໍຈະຂາຍຢູ່ຈຸດນີ້ເນາະ ຂາຍຢູ່ ເລີ່ມຕັ້ງແຕ່ຈຸດນີ້ ເລີ່ມແຖວນີ້ ແຖວນີ້ກໍຄືຂາຍໝົດ ແລ້ວກໍຖ່າຍຍາວໄປທາງພຸ້ນນະ ຍາວໄປບ່ອນປະດັບດິນເລີ່ມຕົ້ນຖ່າຍວິດີໂອມາຫັ້ນ ເຂົາເຈົ້າກໍຈະຂາຍໄປໝົດເລີຍ ກໍຈະເປັນຕະຫຼາດໄປ. ແຕ່ວ່າຕອນນີ້ຫັ້ນບໍ່ມີແລ້ວ ເພິ່ນບໍ່ໃຫ້ຂາຍແລ້ວວ່າຊັ້ນ ເພິ່ນຍ້າຍແລ້ວ. ປົກກະຕິແຖວນີ້ເຂົາເຈົ້າກໍຈະມີຂາຍຫຼາຍ ແຕ່ຕອນນີ້ກໍມີຂາຍຢູ່ນີ້ ກໍຂາຍເລັກໆນ້ອຍໆນີ້ ຂາຍຢູ່ໃນແບບນີ້ນະ ເອົາມາວາງຢູ່ທາງໜ້າຈະບໍ່ໄດ້ແລ້ວ ປາກົດ ງຽບເຫງົາຂະໜາດເນາະ. ຍັງເຮັດຂາຍຄົນທີ່ມາກໍຕ້ອງເຮັດຢູ່ນອນເນາະ. ມັນບໍ່ແມ່ນວ່າຮ້ານເຮົາ. ງຽບເຫງົາແຮງເນາະ ງຽບເຫງົາແຮງ. ເຈົ້າວຽງເລາະທ້າຍຕະຫຼາດນ້ອຍ. ເຮົາໄດ້ຊອກຫາຕະຫຼາດແລ້ວບໍ່ມີລະ. ຕະກີ້ຫຼາຍເດ້ ດຽວນີ້ເຂົາເຈົ້າເອົາໃຫ້ໄປຂາຍຢູ່ຕະຫຼາດ ຫຼາຍ. ເຮົາກໍມາຕະຫຼອດ ເຫັນໄດ້ຍິນວ່າຍ້າຍໄປໃສວ່າ ເລາະຍ່າງເລາະຫາກໍຄືວ່າບໍ່ເຫັນ. ພຸ້ນຕະຫຼາດແລງມີສົ່ງ. ອໍ ຍ້າຍໄປ ແລ້ວເຂົາເຈົ້າກໍມີຄົນຂາຍຫຼາຍຢູ່ ຢູ່ທາງພຸ້ນ. ຂຽດ ອັນນີ້ຂຽດຈືນຫວາ? ແມ່ນແລ້ວ ຂຽດອັນບ້ານເຮົາ ຂຽດທຳມະຊາດ ຂຽດທຳມະຊາດນະ. ໄມ້ປີ້ງເທົ່າໃດ? ປີ້ງລະເທົ່າໃດ? ແມ່ມາຂາຍເຄື່ອງເດີ. ໂອ້ຍ ທຸກຄົນເສຍໃຈ. ຊຸບຜັກວັງວຽງນີ້ເພິ່ນເຮັດແຊບໆເດ້ ມາເທື່ອໃດກໍໄດ້ກິນ. ອັນນີ້ຂຽດ ອັນນີ້ຂຽດກັບອັນນີ້ອີ່ຫຍັງເກາະ? ອັນນັ້ນຂຽດນາບ້ານ ຂຽດນ້ອຍ. ມື້ກີ້ນີ້ເອົາຕົວໃຫຍ່ ເອົາຕົວນ້ອຍໃຫ້ເຮົາ. ໂອ້ຍ ທຸກຄົນ ເສຍດາຍບໍ່ມີບັນຍາກາດແລ້ວ ບໍ່ມີບັນຍາກາດໃຫ້ເຮົາຍ່າງເລາະເບິ່ງ. ແຕ່ບາງທີເພິ່ນກໍອາດຈະກັບມາຂາຍຕິບໍເນາະ ເພິ່ນອາດຈະປິດຊົ່ວຄາວ ຫຼືວ່າຈັ່ງໃດເນຍ. ນີ້ກໍມີເຈົ້າໜ້າທີ່ເພິ່ນກໍມາລົງກວດເບິ່ງເນາະທຸກຄົນ. ອັນນີ້ກໍແຖວນີ້ເພິ່ນກໍວາງຂາຍແບບນີ້ໄດ້ ກໍອັນນີ້ເປັນໜ້າເຮືອນເພິ່ນຫັ້ນນະ ເພິ່ນກໍເລີຍວາງຂາຍໄດ້ ແຕ່ວ່າຂາຍບໍ່ໃຫ້ເລີຍອອກມາທາງຫັ້ນນະ ຖ້າຂາຍເລີຍອອກມາທາງກໍບໍ່ໄດ້. ນີ້ກໍມີຈະຂາຍປະມານເທົ່ານີ້ແຫຼະ ຖືວ່າກໍປະມານເທົ່ານີ້. ບ່ອນນີ້ກໍຄືວ່າຄ່ອນຂ້າງຈະຫຼາຍຢູ່ ກໍຄືວ່າເນາະ ເພິ່ນໃຫ້ຍ້າຍໄປຂາຍຢູ່ຕະຫຼາດເມືອງຊອງຫັ້ນນະ. ຢາກຂໍໃຫ້ເພິ່ນນັ້ນກັບມາເປີດຄືເກົ່າເນາະ ຢາກມາຂາຍຄືເກົ່າຫັ້ນນະ ເພາະວ່າເສຍດາຍບັນຍາກາດ. ວັນນີ້ເຂົາເຈົ້າກໍຍັງຂາຍໄດ້ຢູ່ ຂາຍໄດ້ເນື່ອງຈາກເພິ່ນຂາຍຢູ່ໜ້າເຮືອນເພິ່ນ ແລ້ວກໍເພິ່ນຂາຍບໍ່ໄດ້ອອກມາທາງຫັ້ນນະ. ກໍມີແຕ່ເທົ່ານີ້ແຫຼະ ທີ່ພາດິນພາຍ່າງເລາະຫັ້ນແຫຼະນະ ແລ້ວກໍມີຢູ່ນີ້ ປະມານເທົ່ານີ້ແຫຼະນະ. ດຽວເຮົາຈະຕາມໄປເບິ່ງບ່ອນໃໝ່ເນາະ ບ່ອນທີ່ເພິ່ນຍ້າຍໄປຂາຍຫັ້ນນະ ໄປເບິ່ງວ່າບັນຍາກາດຢູ່ຫັ້ນຈະເປັນຈັ່ງໃດ. ຄົນສ່ວນໜຶ່ງກໍຄົງຈະຕາມໄປພຸ້ນແຫຼະເນາະ ເພາະວ່າຈຳເປັນເດ້ ຂອງຢູ່ຂອງກິນຫັ້ນນະ ເຮົາຕ້ອງມີຕ້ອງໃຊ້ຫັ້ນນະ. ກໍຄວາມຈິງຢູ່ທີ່ວັງວຽງນີ້ກໍຕອນເຊົ້າກໍມີຂາຍຢູ່ສອງຕະຫຼາດນະ ຫຼັກໆ ຖ້າທີ່ຜ່ານມາກໍຈະເປັນຈຸດນີ້ ແລ້ວກໍອີກຈຸດໜຶ່ງກໍຄືຕະຫຼາດວັງວຽງພຸ້ນນະ ກໍຈະຂາຍເຊັ່ນດຽວກັນ. ແຕ່ວ່າຕະຫຼາດວັງວຽງພຸ້ນກໍຈະໄກຈາກຄົນທີ່ນີ້ນະ ຄົນແຖວນີ້ເຂົາເຈົ້າກໍຈະຍ່າງມາຊື້ອາຫານການກິນກັນຢູ່ຈຸດນີ້ເລີຍນະ. ກໍແຖວນີ້ຄົນອາໄສຢູ່ຫຼາຍແຖວໃນເມືອງຫັ້ນນະ ແຕ່ເພິ່ນໃຫ້ຍ້າຍໄປທີ່ຕະຫຼາດເມືອງຊອງ. ກໍດຽວລອງຈະຕາມໄປເບິ່ງເນາະ ຢູ່ທີ່ຕະຫຼາດເມືອງຊອງວ່າຊ່ວງເຊົ້າຫັ້ນເຂົາເຈົ້າຂາຍເປັນຈັ່ງໃດ ມີຄົນໄປຫຼາຍບໍ່ ຫຼັງຈາກທີ່ເພິ່ນໃຫ້ຍ້າຍໄປຂາຍຢູ່ພຸ້ນ ແລ້ວກໍມີຄົນໄປຍ້າຍໄປຂາຍພຸ້ນຫຼາຍຂະໜາດໃດ. ດຽວເຮົາລອງໄປເບິ່ງນຳກັນຢູ່ພຸ້ນເນາະ. ປ້າ ທຸກຄົນເບິ່ງວິວ ເບິ່ງໝອກ ຄວາມງາມເນາະ ວັງວຽງ ຊ່ວງນີ້ຕອນເຊົ້ານະ. ນີ້ກໍຄືຕະຫຼາດທີ່ເພິ່ນຍ້າຍມາທຸກຄົນ ບ່ອນນີ້ຈະເປັນປ້ອມນ້ຳມັນ ປຕທ ແມ່ນບໍ່? ນີ້ເພິ່ນກຳລັງຈະເປີດເຊເວັ່ນສາຂາໃໝ່ ສາຂາທີສອງ ຢູ່ທີ່ວັງວຽງ ກໍຄືຢູ່ນີ້ເລີຍໄດ໋ເນາະ ຢູ່ປ້ອມນີ້ເລີຍເນາະ. ໂອ້ ກຳລັງຂຶ້ນເລີຍອັນນັ້ນແມ່ນບໍ່? ແລ້ວກໍນີ້ເພິ່ນຈະຍ້າຍມາຂາຍຢູ່ບ່ອນນີ້ເນາະທຸກຄົນ. ບ່ອນນີ້ກໍຄືຕະຫຼາດເມືອງຊອງເນາະ ຕະຫຼາດເມືອງຊອງຢູ່ດ້ານໃນ ມັນຈະເປັນຕະຫຼາດໃນຮົ່ມນະ ຈະມີໂຄງຫຼັງຄາ ມີຕະຫຼາດບ່ອນຮົ່ມ ເພິ່ນຈະຈັດເປັນລັອກເປັນລັອກໃຫ້ຂາຍ. ແຕ່ວ່າຕະຫຼາດເຊົ້າວັງວຽງທີ່ຢູ່ບ່ອນເຮົາໄປເລາະມື້ກີ້ນີ້ ວ່າເພິ່ນໃຫ້ຍ້າຍມາ ກໍຄືໃຫ້ຍ້າຍມາຢູ່ນີ້ເນາະ ໃຫ້ຍ້າຍມາຢູ່ບ່ອນນີ້ ກໍຄືມາຂາຍຢູ່ກາງແຈ້ງນີ້ແຫຼະ. ສຽງມັນດັງ. ກໍຄືຍ້າຍມາກໍໃຫ້ມາຂາຍຢູ່ກາງແຈ້ງນີ້ ບໍ່ໄດ້ຂາຍຢູ່ບ່ອນໃນຮົ່ມນະ ຂາຍຢູ່ກາງແຈ້ງນີ້. ກໍຄົນສ່ວນໜຶ່ງກໍຕາມມາຊື້ຢູ່ນີ້ຢູ່ນະ ຄົນສ່ວນໜຶ່ງຫັ້ນນະ ກາງແຈ້ງນີ້. ອາດຈະມີຄົນທ້ອງຖິ່ນແຫຼະມາເປັນຫຼັກ ນັກທ່ອງທ່ຽວກໍມີສ່ວນໜຶ່ງທີ່ມາບໍ ທີ່ຕາມມາບໍ. ຄັນຊິຍ່າງຈາກໃນເມືອງມາມັນກໍໄກຫັ້ນນະ ໄກເຕີບເລີຍ. ຊ່ວງນີ້ມີໝາກໄຟຫຼາຍແຮງນະ ມີໝາກໄຟ. ຮວກອີ່ຫຍັງກໍມີ. ຊື້ແດ່. ຂາຍແນວໃດ? ຫໍ່ 20,000. ເອົາຫໍ່ໜຶ່ງ. ເອົາໂຕໃດ? ໂຕເຂົ້າຫ້າງ ເຂົ້າກ່ຳ? ເອົາເຂົ້າກ່ຳ. ອັນນີ້ເປັນແໜບສາລີ. ໂດຍ ຂອບໃຈເດີ. ໂດຍ ຄົນວັງວຽງໃຈດີອີ່ຫຼີເດ້ທຸກຄົນ. ມື້ວານນີ້ເຮົາໄປເລາະເນາະ ອັນໝາກໄຟເພິ່ນ ເຮົາວ່າຊີມໝາກໄຟ ແລ້ວເພິ່ນເອົາໝາກໄຟໃຫ້ເຮົາເປັນຖົງໜຶ່ງເລີຍນະ. ເບິ່ງບັນຍາກາດ ບັນຍາກາດກໍຄັກໆຢູ່ເດ້ທຸກຄົນ ກໍເຫັນມີວິວມີຫຍັງຢູ່ນະ ອັນນີ້. ແຕ່ວ່າມັນເປັນແບບກະທັດລັດດີຫັ້ນນະ ຢູ່ນີ້ນະ ມັນບໍ່ໄດ້ແບບຍາວຄືທາງພຸ້ນນະ ທາງພຸ້ນນະມັນຈະຍາວ. ແລ້ວຜູ້ເດີນທາງເປັນໄຂ້ຂອງ ໝາຍເຖິງວ່າຖ້າເຮົາມາຖ່າຍຢູ່ນີ້ ມັນກໍໄດ້ແບບໜຶ່ງເນາະ ແຕ່ວ່າມັນຈະບໍ່ໄດ້ເຊີງການທ່ອງທ່ຽວພໍປານໃດເນາະ ໃນການຍ້າຍຕະຫຼາດມານີ້ຫັ້ນນະ. ຖ້າຢາກໄດ້ແບບເຊີງການທ່ອງທ່ຽວ ກໍຄືໃນເມືອງຫັ້ນມັນຈະເໝາະສົມກວ່າ ເພາະວ່າມັນກໍ ແຖວນັ້ນມັນມີບ້ານພັກໂຮງແຮມເຕັມໄປໝົດຫັ້ນນະ ນັກທ່ອງທ່ຽວເຂົາເຈົ້າກໍຊິພັກຢູ່ບ້ານພັກໂຮງແຮມ ແລ້ວກໍຍ່າງຈາກເຮືອນພັກລົງມາ ກໍໄປເລາະຫາແນວກິນ ໄປເລາະເບິ່ງ ໄປຕະຫຼາດ ໄປເລາະເບິ່ງວິຖີຊີວິດຂອງບ້ານໆນະ ມັນກໍຈະເປັນສະເໜ່ໄດ້ການທ່ອງທ່ຽວອີກແບບໜຶ່ງເນາະ. ແຕ່ຖ້າມາບ່ອນນີ້ກໍນັກທ່ອງທ່ຽວກໍສ່ວນໜຶ່ງກໍຈະຕາມມາ ນັກທ່ອງທ່ຽວສ່ວນໜຶ່ງກໍອາດຈະບໍ່ໄດ້ຕາມມາເນາະ ແລ້ວກໍບັນຍາກາດມັນກໍຈະແຕກຕ່າງຈາກໃນເມືອງຫັ້ນໄປນະ. ກໍປະມານນີ້ທຸກຄົນ ກໍຂາຍຜັກຂາຍໝີ່ ຂາຍຊີ້ນຂາຍປາ ອາຫານນີ້ແຫຼະ. ຊ່ວງນີ້ກໍຊາວບ້ານເຂົາເຈົ້າກຳລັງລົງນາເຮັດ ລົງນາລົງຕະກ້າ ລົງຈັ່ງຊັ້ນຈັ່ງຊີ້ກັນຢູ່ເນາະ ກໍອາດຈະບໍ່ໄດ້ມີເວລາໄປຊອກຫາຂອງປ່າຂອງດົງພໍປານໃດຫັ້ນນະ. ຊ່ວງນີ້ກໍຈະມີປະມານນີ້ແຫຼະເນາະທຸກຄົນ ບັນຍາກາດຕະຫຼາດໃໝ່ເນາະ ຈຸດທີ່ເພິ່ນຍ້າຍມາຂາຍໃໝ່ຫັ້ນນະ. ກໍບໍ່ແນ່ໃຈເພິ່ນຊິຂາຍຢູ່ບ່ອນນີ້ໄປຕະຫຼອດເລີຍບໍ່ ຫຼືວ່າເພິ່ນຈະແນວໃດ ກໍລອງຕິດຕາມເບິ່ງນຳກັນເນາະທຸກຄົນ ຕະຫຼາດຫັ້ນນະ. ກໍສຳລັບວິດີໂອນີ້ ດຽວບ່າວເດັ່ນກໍຂໍຈົບໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ຖ້າເປັນຄວາມຄິດຂອງບ່າວເດັ່ນ ກໍຢາກໃຫ້ຍ້າຍກັບໄປຂາຍຢູ່ບ່ອນເກົ່າຫັ້ນແຫຼະ ຢູ່ໃນເມືອງຫັ້ນແຫຼະເນາະ. ໂອເຄ ດຽວເຮົາຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ເດີ. ສະບາຍດີ. ມີຫຍັງຜິດພາດກໍຕ້ອງຂໍໂທດຂໍອະໄພເດີ.